ນນາຍົກລັດຖະມົນຕີ ລົງຕິດຕາມ ແລະ ຊຸກຍູ້ການກໍ່ສ້າງບ້ານໃຫຍ່ຈຸດສຸມພັດທະນາຜາສັງ ເມືອງເຟືອງ ແຂວງວຽງຈັນ. ມື້ທີ 8 ຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ສະພາແຫ່ງຊາດຊຸດທີ 9 ເປັນວາລະທີ່ຜູ້ແທນກອງປະຊຸມໄດ້ພິຈາລະນາຮ່າງກົດໝາຍວ່າດ້ວຍສາມັນສຶກສາ, ເຊິ່ງເປັນກົດໝາຍສ້າງໃໝ່. ພ້ອມກັບຂ່າວອື່ນໆ ທັງພາຍໃນ ແລະ ຕ່າງປະເທດ. ທັງໝົດນີ້ຕິດຕາມໄດ້ຈາກທີມຂ່າວໂທລະພາບແຫ່ງຊາດມີລາຍງານ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ເຈົ້າ ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານເຂົ້າສູ່ຂ່າວພາກຄ່ຳຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂ່າວພາກຄ່ຳປະຈຳວັນພຸດ ວັນທີ 18 ມິຖຸນາ 2025 ນຳສະເໜີຂ່າວພາກຄ່ຳໃນມື້ນີ້ ດວງວິເສດ ມິທິຍາພອນ, ຂ້າພະເຈົ້າ ຄຳຫຼ້າ ຂັນທະວົງ ພ້ອມດ້ວຍລ່າມພາສາມື ເສັງຢ່າງ ເຢຢ່າງ. ທຳອິດນີ້ໄປຕິດຕາມທີ່ກອງປະຊຸມດຳເນີນການຂຽນ ແລະ ການປັບຮ່າງຍຸດທະສາດການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຮອດປີ 2030 ແລະ ວິໄສທັດຮອດປີ 2050 ທີ່ແຂວງອຸດົມໄຊ. ກອງປະຊຸມໄດ້ສະເໜີສາມເອກະສານ ຄື ພາກທີ 1 ຕີລາຄາສະພາບການຈັດຕັ້ງປະຕິບັດວຽກງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກໄລຍະ 20 ປີ ຄືປີ 2001 ຫາ 2020 ເປັນຕົ້ນ, ດ້ານການພັດທະນາພື້ນຖານໂຄງລ່າງ ແລະ ສິ່ງອຳນວຍຄວາມສະດວກຢູ່ຊົນນະບົດ, ການຄ້ຳປະກັນສະບຽງອາຫານ, ການສົ່ງເສີມການຜະລິດເປັນສິນຄ້າ ແລະ ບໍລິການ, ການຈັດສັນພູມລຳເນົາ ແລະ ອາຊີບໝັ້ນຄົງ, ການເຂົ້າເຖິງການສຶກສາ, ການເຂົ້າເຖິງບໍລິການສາທາລະນະສຸກ, ວຽກງານວັດທະນະທຳສັງຄົມ, ການຄຸ້ມຄອງນຳໃຊ້ ແລະ ປົກປັກຮັກສາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ການກໍ່ສ້າງຮາກຖານການເມືອງຢູ່ຊົນນະບົດ, ປ້ອງກັນຊາດ, ປ້ອງກັນຄວາມສະຫງົບ. ສະຫຼຸບຕີລາຄາການຫັນປ່ຽນຢູ່ຊົນນະບົດ ແລະ ການແກ້ໄຂຄວາມທຸກຍາກ, ປັດໄຈທີ່ພາໃຫ້ມີຜົນສຳເລັດ, ຂໍ້ຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້. ພາກທີ 2 ທິດນຳ ວິໄສທັດຮອດປີ 2050, ເປົ້າໝາຍລວມຮອດປີ 2035, ຄາດໝາຍສູ້ຊົນປີ 2035 ແລະ ຍຸດທະສາດແຜນງານ. ພາກທີ 3 ຫຼັກການຈັດຕັ້ງປະຕິບັດ, ມາດຕະການຈັດຕັ້ງປະຕິບັດ, ກຳນົດຂະແໜງການຕົ້ນຕໍ, ຈຸດສຸມ, ແຫຼ່ງທຶນ ແລະ ກົນໄກການຄຸ້ມຄອງທຶນ, ໂຄງການ ພສລທ ແລະ ກົນໄກການກວດກາຕິດຕາມປະເມີນຜົນ. ຈາກນັ້ນແຕ່ລະພາກສ່ວນກໍໄດ້ປະກອບຄຳເຫັນຕໍ່ຮ່າງຍຸດທະສາດການພັດທະນາຊົນນະບົດ ແລະ ການແກ້ໄຂຄວາມທຸກຍາກ ເພື່ອໃຫ້ເນື້ອໃນຄົບຖ້ວນສົມບູນ. ຈຸດປະສົງເພື່ອສະຫຼຸບ ແລະ ຕີລາຄາຄືນຢ່າງພາວະວິໄສ, ສະພາບພົ້ນເດັ່ນ, ການປ່ຽນແປງທີ່ເປັນພື້ນຖານຂອງປະເທດ ໄລຍະ 20 ປີທີ່ຜ່ານມາ ຕາມຍຸດທະສາດການເຕີບໂຕ ແລະ ການແກ້ໄຂຄວາມທຸກຍາກ ຫຼື NGPES, ຄາດຄະເນໂອກາດ ແລະ ສິ່ງທ້າທາຍໃນຕໍ່ໜ້າ, ວາງວິໄສທັດຮອດປີ 2050, ກຳນົດເປົ້າໝາຍຄາດຄະເນຜົນໄດ້ຮັບ, ຍຸດທະສາດ, ແຜນງານໂຄງການ, ມາດຕະການໂຄງການພັດທະນາຊົນນະບົດ ແລະ ການແກ້ໄຂຄວາມທຸກຍາກ ແຕ່ນີ້ຮອດປີ 2035. ໄປທີ່ພິທີເຜີຍແຜ່ໂຄສະນາຜົນຮ້າຍໄພອັນຕະລາຍຂອງຢາເສບຕິດ ເນື່ອງໃນໂອກາດວັນສາກົນຕ້ານຢາເສບຕິດຄົບຮອບ 38 ປີ ຂອງພະແນກກວດກາ ແລະ ຄວບຄຸມຢາເສບຕິດ ຫ້ອງການຕຳຫຼວດກອງບັນຊາການ ປກສ ແຂວງບໍ່ແກ້ວ. ເນື່ອງໃນໂອກາດວັນສາກົນຕ້ານຢາເສບຕິດຄົບຮອບ 38 ປີ ວັນທີ 26 ມິຖຸນາ 1987 ຫາວັນທີ 26 ມິຖຸນາ 2025, ໃນວັນທີ 30 ພຶດສະພາ ຫາວັນທີ 5 ມິຖຸນາ 2025 ນີ້, ພະແນກກວດກາ ແລະ ຄວບຄຸມຢາເສບຕິດ, ພະແນກສະກັດກັ້ນ ແລະ ຕ້ານຢາເສບຕິດ, ພະແນກສະກັດກັ້ນ ແລະ ຕ້ານອັກຄີໄພ ປກສ ແຂວງບໍ່ແກ້ວ ຮ່ວມກັບບໍລິສັດຈິງເຊິນຢາງພາລາ ຈຳກັດຜູ້ດຽວ, ບໍລິສັດພັດທະນາພະລັງງານຊີວະສາດ ລີຮັງບໍ່ແກ້ວ ຈຳກັດ ໄດ້ລົງເຜີຍແຜ່ໂຄສະນາຜົນຮ້າຍໄພອັນຕະລາຍຂອງຢາເສບຕິດຢູ່ສອງຈຸດຄື ໂຮງງານຈິງເຊິນບ້ານປຸງ ແລະ ບ້ານນ້ຳຈວມ ເມືອງຫ້ວຍຊາຍ ແຂວງບໍ່ແກ້ວ ໂດຍການນຳພາຂອງທ່ານ ພັນຕີ ຄຳເງິນ ສອນປະດິດ ຫົວໜ້າພະແນກກວດກາ ແລະ ຄວບຄຸມຢາເສບຕິດ ກອງບັນຊາການ ປກສ ແຂວງ. ໃຫ້ກຽດເຂົ້າຮ່ວມ ມີທ່ານ ອາຍົງ ຕາງໜ້າບໍລິສັດຈິງເຊິນຢາງພາລາ ຈຳກັດຜູ້ດຽວ, ບໍລິສັດພັດທະນາພະລັງງານຊີວະສາດ ລີຮັງບໍ່ແກ້ວ ຈຳກັດ, ມີແຮງງານ, ອຳນາດການປົກຄອງບ້ານ ແລະ ປະຊາຊົນເຂົ້າຮ່ວມທັງໝົດ 145 ຄົນ, ຍິງ 17 ຄົນ. ຢາເສບຕິດແມ່ນສານກະຕຸ້ນ ແລະ ສານລະງັບລະບົບປະສາດທີ່ໄດ້ມາຈາກພືດ ແລະ ສານສັງເຄາະຈາກເຄມີ. ເມື່ອເສບເຂົ້າໄປແລ້ວ ກໍສົ່ງຜົນກະທົບຢ່າງຮຸນແຮງຕໍ່ຮ່າງກາຍ, ຈິດປະສາດ ແລະ ຈະມີຄວາມຕ້ອງການເພີ່ມຂຶ້ນເລື້ອຍໆ. ຢາເສບຕິດປະກອບມີສອງປະເພດຄື ຢາເສບຕິດເກືອບຫ້າມທີ່ຜິດກົດໝາຍ ແລະ ຢາເສບຕິດສານເຄມີທີ່ຖືກຄວບຄຸມນຳໃຊ້. ນອກນັ້ນ, ຢາເສບຕິດຍັງສົ່ງຜົນຮ້າຍຕໍ່ຜູ້ເສບ, ເຮັດໃຫ້ສຸຂະພາບ ບອ່ອນເພຍ, ຮ່າງກາຍຊຸດໂຊມ, ຈ່ອຍຜອມ, ນອນບໍ່ຫຼັບ, ສະໝອງຖືກທຳລາຍ, ປະສາດຫຼອນ, ລະຫວາດລະແວງ, ຄວາມຈຳເສື່ອມ, ກາຍເປັນຄົນບ້າເສຍຈິດ, ຮ້າຍແຮງໄປກວ່ານັ້ນ ອາດຈະເຮັດໃຫ້ຕົນເອງ ແລະ ຄົນອ້ອມຂ້າງເສຍຊີວິດໄດ້. ຄອບຄົວເກີດມີຄວາມວຸ່ນວາຍ, ທຳລາຍຊີວິດ, ຊື່ສຽງ, ຊັບສິນໃນຄອບຄົວ, ເກີດມີປາກົດການຫຍໍ້ທໍ້ໃນສັງຄົມ, ສັງຄົມບໍ່ມີຄວາມສະຫງົບສຸກ, ເປັນອັນຕະລາຍຕໍ່ຄວາມໝັ້ນຄົງຂອງຊາດ, ຕໍ່ຜູ້ຜະລິດ, ຄອບຄອງ, ຄ້າຂາຍ ແລະ ຂົນສົ່ງ, ເຮັດໃຫ້ເສຍກຽດ, ເສຍອະນາຄົດ, ເສຍບົດບາດ, ຈະຖືກດຳເນີນຄະດີ ແລະ ລົງໂທດຕາມລະບຽບກົດໝາຍ. ວິທີສະກັດກັ້ນຢາເສບຕິດແມ່ນໄດ້ໂຄສະນາເຜີຍແຜ່ຜົນຮ້າຍຂອງຢາເສບຕິດໃຫ້ແກ່ແຮງງານ ແລະ ປະຊາຊົນໃຫ້ຮັບຮູ້ເຂົ້າໃຈ, ສຶກສາອົບຮົມຜູ້ເສບຜູ້ຂາຍ, ຫ້າມບໍ່ອະນຸຍາດໃຫ້ປູກ, ຜະລິດ, ປຸງແຕ່ງ, ຊື້ຂາຍ, ຄອບຄອງ, ຂົນສົ່ງຢາເສບຕິດ. ການມີສ່ວນຮ່ວມຂອງຄອບຄົວ ເຊັ່ນ ໃຫ້ຄວາມອົບອຸ່ນແກ່ສະມາຊິກໃນຄອບຄົວ, ສຶກສາອົບຮົມ, ແນະນຳ ແລະ ໃຫ້ຄຳປຶກສາຫາລືເຊິ່ງກັນແລະກັນ. ສັງຄົມຕ້ອງມີສ່ວນຮ່ວມໂຄສະນາເຜີຍແຜ່ຜົນຮ້າຍຂອງຢາເສບຕິດ, ສ້າງກິດຈະກຳຕ່າງໆ ເພື່ອສົ່ງເສີມໃຫ້ຫ່າງໄກຈາກຢາເສບຕິດ, ມີການພົວພັນຮ່ວມມືກັບພາກພື້ນ ແລະ ສາກົນ ກ່ຽວກັບການຄວບຄຸມ, ສະກັດກັ້ນ ແລະ ຕ້ານຢາເສບຕິດດ້ວຍຫຼາຍຮູບການ. ຈາກນັ້ນ, ທາງບໍລິສັດຈິງເຊີນຢາງພາລາ ຈຳກັດຜູ້ດຽວ, ບໍລິສັດພັດທະນາພະລັງງານຊີວະສາດ ລີຮັງບໍ່ແກ້ວ ຈຳກັດ ກໍໄດ້ມອບອຸປະກອນປະເພດໂຕະຕັ່ງຈຳນວນໜຶ່ງໃຫ້ອຳນາດການປົກຄອງບ້ານນ້ຳຈວມ ແລະ ຍັງໄດ້ມອບເຄື່ອງບໍລິໂພກໃຫ້ສູນບຳບັດຜູ້ຕິດຢາເສບຕິດບ້ານນ້ຳຈວມ. ນອກຈາກນັ້ນ, ຍັງໄດ້ລົງຕິດປ້າຍຄຳຂວັນຕ້ານຢາເສບຕິດຕາມເທດສະບານແຂວງຈຳນວນສາມຈຸດ ຄື ຕໍ່ໜ້າກອງບັນຊາການ ປກສ ແຂວງ, ໜ້າສະໂມສອນແຂວງ ແລະ ຫໍຫຼັກເມືອງອີກດ້ວຍ. ໄດ້ມີກອງປະຊຸມຂອງຄະນະທ້າຍສະໄໝຂອງຄະນະບໍລິຫານງານສະຫະພັນກຳມະບານສະໄໝທີ 8 ຂອງແຂວງຜົ້ງສາລີ. ໃນກອງປະຊຸມ ຊາຍ ສົມບູນ ອິນສົມດີ ຮອງປະທານຄະນະບໍລິຫານງານສະຫະພັນກຳມະບານແຂວງ ຜ່ານມະຕິຕົກລົງຂອງຄະນະບໍລິຫານງານສະຫະພັນກຳມະບານແຂວງ ວ່າດ້ວຍການອະນຸມັດດຳເນີນກອງປະຊຸມ, ຜ່ານຂໍ້ຕົກລົງວ່າດ້ວຍການບົ່ງຕົວແຕ່ງຕັ້ງປະທານຄະນະບໍລິຫານງານສະຫະພັນກຳມະບານແຂວງ, ຜ່ານຂໍ້ຕົກລົງຂອງປະທານສະຫະພັນກຳມະບານແຂວງວ່າດ້ວຍການແຕ່ງຕັ້ງກອງເລຂາບັນທຶກກອງປະຊຸມ. ຈາກນັ້ນ ສະຫາຍ ສຽງສີຈັນ ຄຳປະສິດ ຮອງປະທານຄະນະບໍລິຫານງານສະຫະພັນກຳມະບານແຂວງ ຜ່ານຮ່າງບົດສະຫຼຸບຕີລາຄາການຈັດຕັ້ງປະຕິບັດມະຕິກອງປະຊຸມຄົບຄະນະສະຫະພັນກຳມະບານແຂວງຄັ້ງທີ 5 ປະຈຳປີ 2024 ແລະ ທິດທາງວຽກງານຈຸດສຸມແຕ່ນີ້ຈົນເຖິງກອງປະຊຸມໃຫຍ່ຄັ້ງທີ 9. ສະຫະພັນກຳມະບານແຂວງເປັນອົງການຈັດຕັ້ງມະຫາຊົນໜຶ່ງທີ່ຂຶ້ນກັບສູນກາງສະຫະພັນກຳມະບານລາວ, ໂດຍພາຍໃຕ້ການນຳພາຊີ້ນຳໂດຍກົງຂອງຄະນະປະຈຳພັກແຂວງ. ປັດຈຸບັນມີເກົ້າສະຫະພັນກຳມະບານທີ່ຂຶ້ນກັບສະຫະພັນກຳມະບານແຂວງ, ໃນນີ້ມີເຈັດສະຫະພັນກຳມະບານເມືອງ, ສອງສະຫະພັນກຳມະບານພະແນກການອ້ອມຂ້າງແຂວງ, ມີ 351 ກຳມະບານຮາກຖານ. ໃນນີ້ທົ່ວແຂວງມີ 46 ກຳມະບານຮາກຖານອ້ອມຂ້າງແຂວງ, ທົ່ວແຂວງມີສະມາຊິກກຳມະບານທັງໝົດ 6408 ສະຫາຍ, ຍິງ 3489 ສະຫາຍ, ມີຄະນະບໍລິຫານງານສະຫະພັນກຳມະບານໃນທົ່ວແຂວງ 129 ສະຫາຍ, ຍິງ 44 ສະຫາຍ. ຜ່ານບົດສຳຫຼວດວຽກງານກອງທຶນຊ່ວຍເຫຼືອເຊິ່ງກັນແລະກັນ ແລະ ຜ່ານຂໍ້ຕົກລົງຂອງທ່ານເຈົ້າແຂວງ, ກົດລະບຽບກອງທຶນ ແລະ ສະຫາຍ ນາງ ພອນແກ້ວ ຄຸນສົມເຮືອງ ປະທານສະຫະພັນກຳມະບານແຂວງ ຂຶ້ນຜ່ານຮ່າງບົດສຳຫຼວດການນຳພາລວມຂອງຄະນະບໍລິຫານງານສະຫະພັນກຳມະບານແຂວງ ຊຸດທີ 8. ຈາກນັ້ນປະທານກອງປະຊຸມປະກອບຄຳເຫັນໃສ່ບັນດາຮ່າງເອກະສານຕ່າງໆ ແລະ ມີຄຳຖາມເຈາະຈິ້ມ. ຈາກນັ້ນຄະນະຜິດຊອບຜ່ານມາດຕະຖານເງື່ອນໄຂຂອງຄະນະບໍລິຫານງານສະຫະພັນກຳມະບານແຂວງ ຊຸດທີ 9 ແລະ ປະທານກອງປະຊຸມມີຄຳເຫັນຊີ້ນຳ ແລະ ແບ່ງຈຸເປັນສາມຈຸ ເພື່ອຜ່ານບົດສຳຫຼວດຂອງບຸກຄົນຄົບຄະນະບໍລິຫານງານສະຫະພັນກຳມະບານແຂວງ ແລະ ຄະນະຜິດຊອບສັງລວມ ແລະ ລາຍງານຫຍໍ້ຜົນການສຳຫຼວດຕີລາຄາຂອງແຕ່ລະໜ່ວຍ. ໄປທີ່ກອງປະຊຸມປັບປຸງກວດກາລູກກະສຸນ ແລະ ມອບໃບຍ້ອງຍໍໃຫ້ກັບກຳລັງກອງຫຼອນກຸ່ມບ້ານທີ 4 ແລະ ບ້ານໃຫຍ່ສຸຂຸມາ. ໃນກອງປະຊຸມ ທ່ານພັນຕີ ສາຄອນ ອາດວົງສາ ໄດ້ຂຶ້ນຜ່ານບົດສະຫຼຸບ 6 ເດືອນຕົ້ນປີ ແລະ ທິດທາງແຜນການໃນ 6 ເດືອນທ້າຍປີ 2025 ວ່າ ກອງຮ້ອຍທີ 4 ແມ່ນກອງຮ້ອຍໜຶ່ງທີ່ຂຶ້ນກັບກອງບັນຊາການທະຫານເມືອງສຸຂຸມາ, ເຊິ່ງມີຈຸດທີ່ຕັ້ງກຸ່ມບ້ານທີ 4 ມີໜ້າທີ່ຮັບຜິດຊອບກຳລັງກອງຫຼອນໃນ 13 ບ້ານ, ສາຍຕັ້ງຂຶ້ນກັບກອງບັນຊາການທະຫານເມືອງສຸຂຸມາ, ສາຍຂວາງຂຶ້ນກັບຄະນະພັກຮາກຖານກຸ່ມບ້ານທີ 4, ລວມເອົາ 13 ບ້ານ, ມີກຳລັງກອງຫຼອນ 111 ຄົນ, ປະກອບອາວຸດໄດ້ 92 ກະບອກ. ໃນໄລຍະທີ່ຜ່ານມາ, ກອງຮ້ອຍ 4 ໄດ້ປະສານສົມທົບກັບພະນັກງານທີ່ຫັນລົງກໍ່ສ້າງຮາກຖານ ທີ່ຮັບຜິດຊອບແຕ່ລະປ້ອມ ແລະ ເອົາໃຈໃສ່ໃນການຊີ້ນຳ ນຳພາ, ໄດ້ຈັດຕັ້ງປະຕິບັດເຄື່ອນໄຫວວຽກງານຕົວຈິງ ສົມທົບກັບ ປກສ ບ້ານ, ປກສ ກຸ່ມ ຄື ໄດ້ເຄື່ອນໄຫວສົມທົບກັບກຳລັງ ປກສ ບ້ານ, ປກສ ກຸ່ມ ຈຳນວນ 10 ຄັ້ງ, ເຄື່ອນໄຫວປ້ອງກັນເວນຍາມ ວັນສຳຄັນຕ່າງໆຂອງພັກ, ຂອງຊາດ, ງານບຸນບ້ານ 25 ຄັ້ງ, ມີປ້ອມປະຈຳການຂອງກຳລັງກອງຫຼອນຈຳນວນ 13 ປ້ອມ ແລະ ຈັດຕັ້ງປະຈຳການໃນພາວະເພີ່ມທະວີຮັກສາກຳລັງສູ້ຮົບ 90 ສ່ວນຮ້ອຍ, ໄດ້ສ້າງແຜນປ້ອງກັນບ້ານ, ກຸ່ມບ້ານທັງໝົດ 13 ບ້ານ. ຈາກນັ້ນກໍໄດ້ຮັບຟັງການຜ່ານເອກະສານສິດ ແລະ ໜ້າທີ່ກຳລັງກອງຫຼອນ, ເອກະສານຄຸ້ມຄອງ ແລະ ນຳໃຊ້ອາວຸດ, ຜ່ານຂໍ້ຕົກລົງວ່າດ້ວຍການຊັບຊ້ອນພະນັກງານກໍ່ສ້າງຮາກຖານ ແລະ ຜ່ານຂໍ້ຕົກລົງວ່າດ້ວຍການອະນຸມັດໃບຍ້ອງຍໍໃຫ້ກຳລັງກອງຫຼອນຂອງທ່ານເຈົ້າເມືອງສຸຂຸມາ ແລະ ຂໍ້ຕົກລົງຂອງກອງບັນຊາການທະຫານເມືອງວ່າດ້ວຍການອະນຸມັດໃບຍ້ອງຍໍໃຫ້ກຳລັງກອງຫຼອນ. ພ້ອມນັ້ນກໍໄດ້ມອບໃບຍ້ອງຍໍໃຫ້ກຳລັງກອງຫຼອນ ໂດຍການກ່າວມອບຂອງທ່ານນາງ ລັດຕະນາ ດວງດາວ ເລຂາຄະນະພັກຮາກຖານກຸ່ມບ້ານທີ 4. ໄດ້ມີພິທີເຊັນສັນຍາເກັບກູ້ ແລະ ທຳລາຍລະເບີດໂຄງການກໍ່ສ້າງເສັ້ນທາງປູຢາງສອງຊັ້ນຢູ່ທີ່ສາມເມືອງຂອງແຂວງຄຳມ່ວນ. ເຊິ່ງປະກອບມີສາມເສັ້ນທາງຄື ເສັ້ນທາງແຕ່ບ້ານປາກພະນັງ ຫາບ້ານຊອກ ເມືອງບົວລະພາ ມີຄວາມຍາວ 19.01 ກິໂລແມັດ, ເສັ້ນທາງແຕ່ບ້ານນາຊອຍ ເມືອງເຊບັ້ງໄຟ ຫາບ້ານກະພະ ນ້ຳມາລາ ເມືອງມະຫາໄຊ ຄວາມຍາວ 19.55 ກິໂລແມັດ ແລະ ເສັ້ນທາງແຕ່ບ້ານບຶງຫົວນາ ເມືອງເຊບັ້ງໄຟ ຫາບ້ານຜາໂຄ້ງ ເມືອງໄຊບົວທອງ ຄວາມຍາວ 53.02 ກິໂລແມັດ, ເຊິ່ງລວມຄວາມຍາວທັງໝົດ 91.59 ກິໂລແມັດ. ເຊິ່ງການເກັບກູ້ ແລະ ທຳລາຍລະເບີດທີ່ຍັງບໍ່ທັນແຕກຕາມສັນຍາດັ່ງກ່າວ ແມ່ນຕ້ອງຮັບປະກັນໃຫ້ສຳເລັດພາຍໃນ 3 ເດືອນ ນັບຕັ້ງແຕ່ມື້ລົງລາຍເຊັນເປັນຕົ້ນໄປ ແລະ ຝ່າຍຜູ້ຮັບເໝົາຕ້ອງຮັບຜິດຊອບຄວາມປອດໄພໃນການກວດກາ ແລະ ເກັບກູ້ລະເບີດ, ຮັບຜິດຊອບຊີວິດຊັບສິນ ແລະ ຄ່າເສຍຫາຍທັງໝົດທີ່ອາດຈະເກີດຂຶ້ນຈາກອຸບັດຕິເຫດໃນສະຖານທີ່ກວດກາລະເບີດໃນແຕ່ລະຈຸດທີ່ໄດ້ກຳນົດໄວ້. ພາຍຫຼັງທີ່ເກັບກູ້ພື້ນທີ່ໂຄງການສຳເລັດ 100 ສ່ວນຮ້ອຍ, ຜູ້ຮັບເໝົາຈະຕ້ອງອອກໃບຢັ້ງຢືນຄຸນນະພາບຈາກຄະນະກຳມະການຄຸ້ມຄອງແຫ່ງຊາດ ເພື່ອແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ ສປປ ລາວ ທີ່ສາມາດຢັ້ງຢືນຄວາມປອດໄພຂອງເຂດທີ່ຖືກເກັບກູ້ແລ້ວ. ລົງນາມໃນພິທີເຊັນສັນຍາດັ່ງກ່າວ, ຕາງໜ້າຝ່າຍອົງການປົກຄອງແຂວງຄຳມ່ວນ ເຊັນໂດຍທ່ານ ສຸທັດ ສຸມາລີ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງຄຳມ່ວນ, ຝ່າຍບໍລິສັດຜູ້ຮັບເໝົາ ເຊັນໂດຍທ່ານ ແຫຼວຄຳ ວົງສາວັນທອງ ຜູ້ອຳນວຍການບໍລິສັດອິນຊີເກັບກູ້ ແລະ ທຳລາຍລະເບີດ ຈຳກັດຜູ້ດຽວ. ໂດຍມີທ່ານ ແກ້ວອຸດອນ ບຸດສິງຄອນ ຮອງເຈົ້າແຂວງແຂວງຄຳມ່ວນ, ມີບັນດາຄະນະພະແນກການກ່ຽວຂ້ອງຂັ້ນແຂວງເຂົ້າຮ່ວມເປັນສັກຂີພະຍານ. ກຳມະບານພະແນກພາຍໃນນະຄອນຫຼວງວຽງຈັນ ໄດ້ສະຫຼຸບການເຄື່ອນໄຫວວຽກງານປະຈຳ 6 ເດືອນຕົ້ນປີ 2025 ແລະ ທິດທາງແຜນການເຄື່ອນໄຫວໃນທ້າຍປີ 2025. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 18 ມິຖຸນາ 2025 ຢູ່ຫ້ອງການພະແນກພາຍໃນນະຄອນຫຼວງວຽງຈັນ, ໂດຍການເປັນປະທານຮ່ວມຂອງສະຫາຍນາງ ສຸມາລີ ທຳມະວົງ ຫົວໜ້າພະແນກພາຍໃນນະຄອນຫຼວງວຽງຈັນ, ສະຫາຍ ບຸນຜະລິດ ຮົມວິໄລສຸກ ປະທານກຳມະບານຮາກຖານພະແນກພາຍໃນນະຄອນຫຼວງວຽງຈັນ, ມີບັນດາຮອງປະທານ ແລະ ສະມາຊິກກຳມະບານເຂົ້າຮ່ວມ. ສະຫາຍ ບຸນຜະລິດ ຮົມວິໄລສຸກ ໄດ້ກ່າວວ່າ, ປັດຈຸບັນກຳມະບານຮາກຖານພະແນກພາຍໃນນະຄອນຫຼວງວຽງຈັນ ມີສະມາຊິກທັງໝົດ 35 ສະຫາຍ, ເປັນຍິງ 13 ສະຫາຍ, ໃນນີ້ໄປສຶກສາຕໍ່ສອງສະຫາຍ. ໄລຍະຜ່ານມາ, ກຳມະບານພະແນກພາຍໃນນະຄອນຫຼວງວຽງຈັນແມ່ນໄດ້ເຄື່ອນໄຫວເປັນປົກກະຕິ, ໂດຍສະເພາະດ້ານການເມືອງ, ແນວຄິດ, ສະມາຊິກທຸກຄົນໄດ້ມີແນວຄິດອຸ່ນອຽງ, ທຸ່ນທ່ຽງດີ, ຫ້າວຫັນເຮັດວຽກ, ສຳເລັດໜ້າທີ່, ຄວາມຮັບຜິດຊອບສູງ, ມີຄຸນທາດການເມືອງຢ່າງໜັກແໜ້ນ, ຈຳແນກໄດ້ມິດສັດຕູຢ່າງຈະແຈ້ງ, ມີຄວາມເຊື່ອໝັ້ນຕໍ່ການນຳພາຂອງພັກ, ມີຄວາມເປັນເອກະພາບ ແລະ ເຂົ້າໃຈເລິກເຊິ່ງຕໍ່ແນວທາງນະໂຍບາຍຂອງພັກ, ແລະ ລະບຽບຂອງລັດ, ມີຄວາມຈົງຮັກພັກດີຕໍ່ພັກ, ຕໍ່ຊາດ, ຕໍ່ປະຊາຊົນ, ມີຄວາມຮັບຜິດຊອບສູງ ແລະ ສະກັດກັ້ນປາກົດການຫຍໍ້ທໍ້ໃນສັງຄົມ. ສະມາຊິກທຸກສະຫາຍໄດ້ສຸມເຫື່ອແຮງ, ສະຕິປັນຍາ, ຄວາມຮູ້ຄວາມສາມາດ ແລະ ຫົວຄິດປະດິດສ້າງເຂົ້າໃນວຽກງານການເຄື່ອນໄຫວຂອງຕົນຢ່າງມີຄວາມຮັບຜິດຊອບສູງ. ວຽກງານວິຊາສະເພາະໄດ້ພ້ອມກັນຈັດຕັ້ງປະຕິບັດຂະບວນການແຂ່ງຂັນຫ້າເປັນເຈົ້າ ໂດຍຕິດພັນກັບວຽກງານວິຊາສະເພາະຂອງແຕ່ລະຂະແໜງການ, ສ້າງໃຫ້ສະມາຊິກກຳມະບານມີຄວາມຕື່ນຕົວເປັນເຈົ້າການໃນການພັດທະນາຕົນເອງຢ່າງຮອບດ້ານ ແລະ ຕັ້ງໜ້າປະຕິບັດແນວທາງນະໂຍບາຍຂອງພັກ ໂດຍຜ່ານຂະບວນການແຂ່ງຂັນຫ້າເປັນເຈົ້າຂອງສະຫະພັນກຳມະບານລາວ. ແນໃສ່ສ້າງຄວາມເປັນເອກະພາບໃນການຊີ້ນຳນຳພາ, ຊຸກຍູ້, ຕິດຕາມ, ກວດກາ ແລະ ການປະເມີນຜົນການຈັດຕັ້ງຂໍ້ແຂ່ງຂັນຫ້າເປັນເຈົ້າ. ດ້ານວຽກງານອື່ນໆ ກໍໄດ້ເຄື່ອນໄຫວຕາມພາລະບົດບາດ ແລະ ຄວາມຮັບຜິດຊອບຂອງຕົນ. ທ່ານຜູ້ຊົມ, ໃນວັນທີ 18 ມິຖຸນາຂອງທຸກໆປີ ຖືວ່າເປັນວັນໜຶ່ງທີ່ສຳຄັນຂອງພະນັກງານທີ່ເຮັດວຽກກ່ຽວກັບຂະແໜງສາທາລະນະສຸກຂອງລາວ, ນັ້ນກໍຄືວັນແພດລາວ, ເຊິ່ງປີນີ້ແມ່ນຄົບຮອບ 60 ປີ. ດຣ ສອນໄຊ ລາຊະວົງ ຜູ້ອຳນວຍການໂຮງໝໍມິດຕະພາບ ໄດ້ກ່າວຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ, ວັນແພດລາວແມ່ນກົງກັບວັນທີ 18 ມິຖຸນາຂອງທຸກໆປີ, ເຊິ່ງວັນດັ່ງກ່າວນີ້ເປັນວັນທີ່ມີຄວາມໝາຍທາງປະຫວັດສາດ, ໄດ້ຖືກກຳນົດຂຶ້ນເພື່ອເປັນການລະນຶກເຖິງຜົນງານ ແລະ ສັນລະເສີນຄຸນງາມຄວາມດີຂອງແພດລາວໃນສະໄໝຕໍ່ສູ້ກູ້ຊາດ, ກໍຄືສະໄໝປົກປັກຮັກສາ ແລະ ພັດທະນາປະເທດຊາດ. ເພື່ອປຸກລະດົມມວນຊົນໃຫ້ເຫັນເຖິງຄວາມສຳຄັນ, ເຂົ້າໃຈ ແລະ ເປັນເຈົ້າການໃນການກັນພະຍາດ, ສົ່ງເສີມ ແລະ ຮັກສາສຸຂະພາບຂອງຕົນ, ຄອບຄົວ ແລະ ສັງຄົມ, ເປັນການລະນຶກເຖິງການກຳເນີດ, ເຕີບໃຫຍ່ຂະຫຍາຍຕົວຂອງວຽກງານຮັກສາສຸຂະພາບໃຫ້ແກ່ພໍ່ແມ່ປະຊາຊົນບັນດາເຜົ່າ, ການພັດທະນາບຸກຄະລາກອນສາທາລະນະສຸກ, ໂດຍສະເພາະແມ່ນຈາລຶກບຸນຄຸນຂອງແພດໝໍ ແລະ ພະນັກງານສາທາລະນະສຸກລາວ ທີ່ໄດ້ເສຍສະຫຼະ, ອຸທິດເຫື່ອແຮງ, ສະຕິປັນຍາເຂົ້າໃນການປະຕິບັດໜ້າທີ່ໃນແຕ່ລະໄລຍະ. ສະນັ້ນແລ້ວ ຢູ່ໃນສາທາລະນະລັດປະຊາທິປະໄຕປະຊາຊົນລາວເຮົານີ້ ກໍຖືວ່າໄດ້ກຳນົດໃຫ້ມີວັນແພດລາວມານີ້ ກໍແມ່ນວັນສຳຄັນສຳລັບບຸກຄະລາກອນທາງການແພດ ກໍຄືແພດໝໍໃນທົ່ວປະເທດ ເວົ້າລວມ, ເວົ້າສະເພາະກໍແມ່ນຢູ່ໃນໂຮງໝໍມິດຕະພາບຂອງພວກເຮົາ ກໍແມ່ນໄດ້ມີຄວາມເອົາໃຈໃສ່ ແລະ ກະສືບທອດບັນດາມູນເຊື້ອຂອງບັນດາແພດແຕ່ລະລຸ້ນແຕ່ລະຍຸກ, ໂດຍສະເພາະກໍແມ່ນແພດທີ່ມີຜົນງານ, ມີການເສຍສະຫຼະສູງໃນໄລຍະທີ່ຜ່ານມາ, ເຮັດໃຫ້ອ້າຍເອື້ອຍນ້ອງພະນັກງານແພດໝໍໃນໂຮງໝໍມິດຕະພາບນີ້ຖືເອົາເປັນບົດຮຽນ, ຖືເອົາເປັນການຝຶກຝົນຫຼໍ່ຫຼອມຕົນເອງ ແລະ ກໍເປັນແບບຢ່າງໃຫ້ບັນດາອ້າຍເອື້ອຍນ້ອງພະນັກງານແພດໝໍພະຍາບານລຸ້ນໃໝ່ໆທີ່ເຂົ້າມາ ເພາະວ່າໃນປັດຈຸບັນ. ພ້ອມນັ້ນ, ຜູ້ອຳນວຍການໂຮງໝໍມິດຕະພາບຍັງໄດ້ຍົກໃຫ້ເຫັນເຖິງຄວາມເປັນມາຂອງແພດລາວ ນັບຕັ້ງແຕ່ສະໄໝຕໍ່ສູ້ຂອງພວກຈັກກະພັດຜູ້ຮຸກຮານຈົນເຖິງປັດຈຸບັນ. ພ້ອມນັ້ນກໍໄດ້ເນັ້ນໃຫ້ທ່ານໝໍ, ພະຍາບານ ເອົາໃຈໃສ່ຕໍ່ກັບວຽກງານການບໍລິການ ໃຫ້ມີຄຸນສົມບັດສິນທຳປະຕິວັດ, ມີຈັນຍາບັນຈັນຍາທຳ, ມາລະຍາດ, ທ່າທີ, ການຮັບໃຊ້ໃຫ້ສົມເປັນແພດປະຕິວັດໃນຍຸກປ່ຽນແປງໃໝ່ ແລະ ຍົກສູງຄຸນນະພາບການບໍລິການສາທາລະນະສຸກ ໂດຍການຫັນການບໍລິຫານຄຸ້ມຄອງໄປສູ່ລະບົບທັນສະໄໝ. ໂດຍຖືເອົາວັນສຳຄັນດັ່ງກ່າວນີ້ເປັນວັນໜຶ່ງ ຄື 18 ມິຖຸນານີ້ ເປັນວັນໜຶ່ງທີ່ໃຫ້ເປັນໂອກາດສຳລັບການເຕົ້າໂຮມ, ການປຸກລະດົມອ້າຍເອື້ອຍນ້ອງພະນັກງານແພດໝໍ. ສຳລັບໂຮງໝໍມິດຕະພາບພວກເຮົາກໍຈະໄດ້ມີການຈັດເນາະ ສະເຫຼີມສະຫຼອງວັນແພດລາວປະຈຳປີ 2025 ນີ້ຂຶ້ນ ກະຄາດວ່າຈະແມ່ນໃນທ້າຍເດືອນນີ້. ສະນັ້ນແລ້ວ ພວກເຮົາກະ ພາຍຫຼັງທີ່ພວກເຮົາໄດ້ເຂົ້າຮ່ວມການສະເຫຼີມສະຫຼອງວັນແພດລາວທີ່ຈັດຂຶ້ນໂດຍກະຊວງສາທາລະນະສຸກ, ອັນນັ້ນກະແມ່ນພວກເຮົາຈະໄດ້ສືບຕໍ່ລົງມາຈັດຕັ້ງຢູ່ໃນກົມກອງ ກໍຄືບັນດາພະແນກການຂອງພວກເຮົາໃນໂຮງໝໍ ເພື່ອເຮັດໃຫ້ອ້າຍເອື້ອຍນ້ອງພະນັກງານແພດໝໍນີ້ໄດ້ຮັບຮູ້ຮັບເຫັນປະຫວັດຄວາມເປັນມາຂອງການກຳເນີດເກີດຂຶ້ນ ແລະ ການເຄື່ອນໄຫວໃນໄລຍະທີ່ຜ່ານມາ. ເນື່ອງໃນໂອກາດວັນແພດລາວ 18 ມິຖຸນານີ້, ຂໍອວຍພອນໄຊອັນປະເສີດ, ອັນສູງສົ່ງມາເຖິງບັນດາການນຳພັກລັດ, ກໍຄືແພດໝໍຜູ້ອາວຸໂສທີ່ເປັນການນຳ, ແພດໝໍຜູ້ອາວຸໂສ, ຜູ້ຊ່ຽວຊານ, ຜູ້ຊຳນານງານ ຢູ່ໃນອະດີດ ກໍຄືປັດຈຸບັນ. ຂໍໃຫ້ບັນດາທ່ານຈົ່ງມີສຸຂະພາບແຂງແຮງ ແລະ ສືບຕໍ່ເປັນຮົ່ມໂພຮົ່ມໄຊໃຫ້ບັນດາແພດໝໍລຸ້ນໜຸ່ມ, ລຸ້ນລູກ, ລຸ້ນຫຼານໃນປັດຈຸບັນນີ້. ດັ່ງນັ້ນ ກໍອີກເທື່ອໜຶ່ງ ກໍອວຍພອນໄຊໃຫ້ບັນດາອ້າຍເອື້ອຍນ້ອງພະນັກງານແພດໝໍໃນໂຮງໝໍທັງໝົດ ຈົ່ງມີສຸຂະພາບແຂງແຮງ, ປະຕິບັດໜ້າທີ່ການເມືອງເຖິງວ່າຈະຫຍຸ້ງຍາກ ແລະ ສັບສົນໜັກໜ່ວງ, ແຕ່ພວກເຮົາກໍຖືວ່າເປັນວຽກງານອັນໜຶ່ງທີ່ມີກຽດ ແລະ ເປັນວຽກງານອັນໜຶ່ງທີ່ພວກເຮົາໄດ້ຕັດສິນໃຈເຂົ້າມາຢູ່ໃນເປັນນັກຮົບເສື້ອຂາວ. ໃນທຸກໆປີ, ບັນດາຂະແໜງສາທາລະນະສຸກທົ່ວປະເທດກໍໄດ້ຈັດກິດຈະກຳຕ່າງໆ ເພື່ອເປັນການສະເຫຼີມສະຫຼອງວັນດັ່ງກ່າວ, ໂດຍຈຸດປະສົງກໍເພື່ອໃຫ້ພະນັກງານແພດໝໍໄດ້ຮັບຮູ້ເຂົ້າໃຈເຖິງຄວາມໝາຍຄວາມສຳຄັນຂອງວັນແພດລາວຢ່າງເລິກເຊິ່ງ, ເພື່ອໃຫ້ພະນັກງານແພດໝໍໄດ້ຮ່ຳຮຽນ ແລະ ນຳເອົາແບບຢ່າງທີ່ດີຂອງພະນັກງານແພດໝໍໃນຮຸ່ນກ່ອນມາຜັນຂະຫຍາຍເຂົ້າໃນວຽກງານຕົວຈິງຢ່າງມີປະສິດທິຜົນ. ການຈັດພິທີສະເຫຼີມສະຫຼອງວັນແພດລາວ ແມ່ນມີຄວາມໝາຍສຳຄັນທີ່ສຸດຕໍ່ກັບພະນັກງານແພດໝໍ, ເວົ້າລວມກໍຄືພະນັກງານຂະແໜງສາທາລະນະສຸກ. ພະນັກງານສາທາລະນະສຸກເປັນບຸກຄະລາກອນທີ່ມີຄວາມຫ້າວຫັນ, ເປັນແບບຢ່າງ ແລະ ອອກແຮງຝຶກຝົນຫຼໍ່ຫຼອມສ້າງຕົນເອງໃຫ້ພຽບພ້ອມໄປດ້ວຍຄຸນສົມບັດ, ຈັນຍາທຳວິຊາຊີບ ແລະ ຄວາມຊຳນານງານທາງດ້ານວິຊາສະເພາະ ເພື່ອກາຍເປັນແພດແຫ່ງຊາດ ແລະ ແພດປະຊາຊົນຢ່າງສົມກຽດ, ສັກສີວ່າເປັນນັກຮົບເສື້ອຂາວປະຕິວັດຂອງພັກ. ທ່ານຜູ້ຊົມທີ່ເຄົາລົບ, ກ່ອນໜ້ານີ້ 60 ປີ, ສູນກາງພັກ ແລະ ແນວລາວຮັກຊາດໄດ້ຕົກລົງແຍກຂະແໜງການສາທາລະນະສຸກອອກເປັນສອງການຈັດຕັ້ງຄື ເສນາຮັກເພື່ອຮັບໃຊ້ກອງທັບ ແລະ ສາທາລະນະສຸກສູນກາງເພື່ອຮັບໃຊ້ພົນລະເຮືອນ ແລະ ສະນັ້ນກໍເປັນຈຸດເລີ່ມຕົ້ນຂອງວັນແພດລາວ. ຕິດຕາມລາຍລະອຽດໄດ້ຈາກລາຍງານພິເສດ 60 ປີວັນແພດລາວ. ວັນແພດລາວກຳເນີດຂຶ້ນຜ່ານຂະບວນວິວັດແຫ່ງການເຕີບໃຫຍ່ຂະຫຍາຍຕົວຂອງການປະຕິວັດ, ຕິດພັນກັບຂະບວນການຕໍ່ສູ້ກູ້ຊາດແຕ່ລະໄລຍະ, ໂດຍສະເພາະໄລຍະທີ່ກະແສຟອງຂອງຂະບວນການຕໍ່ສູ້ຕ້ານຈັກກະພັດລ່າເມືອງຂຶ້ນ ທັງແບບເກົ່າ ແລະ ແບບໃໝ່ ທີ່ແຜ່ວົງກວ້າງອອກທົ່ວປະເທດ, ເຂດປົດປ່ອຍກໍນັບມື້ນັບຂະຫຍາຍຕົວ, ເຊິ່ງໄລຍະນັ້ນແພດໝໍແມ່ນນອນຢູ່ໃນການຈັດຕັ້ງຂອງເສນາຮັກ, ເຮັດໜ້າທີ່ໃນການຮັກສາປິ່ນປົວພະຍາດ ແລະ ບາດແຜໃຫ້ແກ່ພະນັກງານນັກຮົບ ແລະ ປະຊາຊົນຢ່າງບໍ່ຮູ້ອິດຮູ້ເມື່ອຍ. ຕໍ່ມາສູນກາງພັກໄດ້ມີນະໂຍບາຍສ້າງເຂດປົດປ່ອຍໃຫ້ເປັນລັດໜຶ່ງ ໃນວັນທີ 18 ມິຖຸນາ 1965, ສູນກາງພັກ ແລະ ແນວລາວຮັກຊາດ ຈຶ່ງໄດ້ຕົກລົງແຍກຂະແໜງການສາທາລະນະສຸກອອກເປັນສອງການຈັດຕັ້ງຄື ເສນາຮັກເພື່ອຮັບໃຊ້ກອງທັບ ແລະ ສາທາລະນະສຸກສູນກາງເພື່ອຮັບໃຊ້ພົນລະເຮືອນ. ທ່ານປະທານໄກສອນ ຜູ້ນຳທີ່ແສນເຄົາລົບຮັກ ໄດ້ກ່າວໃນຕອນທ້າຍຂອງກອງປະຊຸມສາທາລະນະສຸກທົ່ວປະເທດຄັ້ງທີ 2 ວັນທີ 11 ມີນາ 1965 ວ່າ ຈະສະເໜີຄະນະເລຂາທິການສູນກາງພັກ ແລະ ສະພາລັດຖະມົນຕີ ເລືອກເອົາມື້ໃດມື້ໜຶ່ງທີ່ມີຄວາມໝາຍປະຫວັດສາດ ເປັນວັນແພດລາວ. ຈາກແນວຄິດຊີ້ນຳຂອງປະທານໄກສອນ ພົມວິຫານ ແລະ ເຫດຜົນທີ່ໄດ້ກ່າວມາຂ້າງເທິງນັ້ນ, ກະຊວງສາທາລະນະສຸກໄດ້ນຳສະເໜີລັດຖະບານ ແລະ ສະພາແຫ່ງຊາດຊຸດທີ 7 ແລະ ໄດ້ຮັບການເຫັນດີໃຫ້ບັນຈຸເຂົ້າໃນກົດໝາຍປິ່ນປົວສະບັບປັບປຸງເລກທີ 58/ສພຊ ລົງວັນທີ 24 ທັນວາ 2014 ໝວດ 10 ມາດຕາ 76 ໂດຍກຳນົດເອົາວັນທີ 18 ມິຖຸນາເປັນວັນແພດລາວ. ວັນແພດລາວແມ່ນວັນໜຶ່ງທີ່ເປັນປະຫວັດສາດອັນລ້ຳຄ່າຂອງຂະແໜງການສາທາລະນະສຸກ, ເປັນວັນສ້າງຂະບວນການກິດຈະກຳຕ່າງໆ ເພື່ອລະນຶກເຖິງຜົນງານ ແລະ ຍ້ອງຍໍສັນລະເສີນຄຸນງາມຄວາມດີຂອງແພດລາວໃນສະໄໝຕໍ່ສູ້ກູ້ຊາດ, ກໍຄືສະໄໝປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ການສະເຫຼີມສະຫຼອງວັນແພດລາວ 18 ມິຖຸນາ ເປັນການປຸກຈິດສຳນຶກໃຫ້ແກ່ພະນັກງານແພດໝໍ, ພະຍາບານ, ພະນັກງານສາທາລະນະສຸກລາວ ຮູ້ສືບທອດຮ່ຳຮຽນເອົາແບບຢ່າງອັນດີງາມຂອງແພດໝໍ ແລະ ພະນັກງານສາທາລະນະສຸກຮຸ່ນກ່ອນ, ອອກແຮງຝຶກຝົນຫຼໍ່ຫຼອມສ້າງຕົນເອງໃຫ້ພຽບພ້ອມໄປດ້ວຍຄຸນສົມບັດສິນທຳປະຕິວັດ, ຈັນຍາທຳວິຊາຊີບ ແລະ ຄວາມຊຳນານງານດ້ານວິຊາສະເພາະ ເພື່ອກາຍເປັນແພດແຫ່ງຊາດ ແລະ ແພດປະຊາຊົນຢ່າງສົມກຽດສັກສີ, ເປັນນັກຮົບເສື້ອຂາວປະຕິວັດຂອງພັກ. ວັນແພດລາວແມ່ນວັນທີ່ມີຄວາມໝາຍສຳຄັນຕໍ່ວົງການແພດລາວ ເພື່ອລະນຶກເຖິງການກຳເນີດ, ການເຕີບໃຫຍ່ຂະຫຍາຍຕົວຂອງວຽກງານສາທາລະນະສຸກ, ການຮັກສາສຸຂະພາບຂອງພໍ່ແມ່ປະຊາຊົນບັນດາເຜົ່າ ແລະ ການພັດທະນາບຸກຄະລາກອນສາທາລະນະສຸກ, ທັງເປັນການຈາລຶກບຸນຄຸນຕໍ່ແພດໝໍ ແລະ ພະນັກງານສາທາລະນະສຸກລາວ ທີ່ໄດ້ເສຍສະຫຼະອຸທິດສະຕິປັນຍາ ແລະ ເຫື່ອແຮງ ເປັນເຈົ້າການໃນການປະຕິບັດໜ້າທີ່ເຂົ້າໃນການປິ່ນປົວໃນແຕ່ລະໄລຍະ, ເພື່ອສ້າງໂອກາດໃຫ້ແພດໝໍ ແລະ ພະນັກງານສາທາລະນະສຸກໄດ້ທົບທວນວຽກງານໃຫຍ່ດ້ານສາທາລະນະສຸກຂອງພັກ ເພື່ອເຊີດຊູກຽດສັກສີ, ສະຖາບົດບາດ ແລະ ຄຸນງາມຄວາມດີຂອງແພດໝໍ ແລະ ພະນັກງານສາທາລະນະສຸກລາວ ຕໍ່ສັງຄົມ ແລະ ປະເທດຊາດ. ທີ່ສຳຄັນແມ່ນການສືບຕໍ່ພາລະກິດໃນການປິ່ນປົວ ຮັກສາສຸຂະພາບທົ່ວປວງຊົນຢ່າງທົ່ວເຖິງ. ພ້ອມດຽວກັນນັ້ນ ກໍເປັນການສົ່ງຕໍ່ມູນເຊື້ອຂອງພະນັກງານແພດໝໍ ພະຍາບານຮຸ່ນກ່ອນ ໃຫ້ແກ່ພະນັກງານແພດໝໍ ພະຍາບານຮຸ່ນສືບທອດ ໃຫ້ຮ່ຳຮຽນເອົາແບບຢ່າງອັນດີງາມ ແລະ ອອກແຮງຝຶກຝົນຫຼໍ່ຫຼອມສ້າງຕົນເອງ ໃຫ້ກາຍເປັນແພດໝໍທີ່ພຽບພ້ອມໄປດ້ວຍຄຸນສົມບັດ, ຈັນຍາທຳ, ວິຊາຊີບ ແລະ ຄວາມຊຳນານງານດ້ານວິຊາສະເພາະ ໃຫ້ສົມກຽດສັກສີວ່າເປັນນັກຮົບເສື້ອຂາວປະຕິວັດຂອງພັກ, ຂອງຊາດ ແລະ ຂອງທົ່ວປວງຊົນ. ຕະຫຼອດ 60 ປີ, ການແພດລາວໄດ້ເຕີບໃຫຍ່ຂະຫຍາຍຕົວໄປຄຽງຄູ່ກັບການພັດທະນາຂະແໜງການອື່ນໆ. ພະນັກງານແພດໝໍຍາມໃດກໍບໍ່ເຄີຍຢຸດການພັດທະນາຕົນເອງ ທາງດ້ານວິຊາຊີບ, ຈັນຍາບັນ, ຈັນຍາທຳ ເພື່ອພັດທະນາວົງການແພດລາວໃຫ້ເປັນກຳລັງຫຼັກແຫຼ່ງທີ່ສຳຄັນ, ເປັນນັກຮົບເສື້ອຂາວຂອງພັກ ໃນການບໍລິການຮັບໃຊ້, ເບິ່ງແຍງ, ປິ່ນປົວ, ຮັກສາສຸຂະພາບ ໃຫ້ພະນັກງານນັກຮົບ ແລະ ປະຊາຊົນລາວບັນດາເຜົ່າ. ທ່ານຜູ້ຊົມ, ຈາກນີ້ພວກເຮົາຈະພັກກ່ອນ, ຫຼັງຈາກເຄົາລົບທຸງຊາດ ກັບມາຕິດຕາມຮັບຊົມຂ່າວຕື່ມອີກ. ທຸງຊາດລາວ ແມ່ນສັນຍະລັກແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ. ກັບມາຕິດຕາມຮັບຊົມຂ່າວພາກຄ່ຳນຳພາຕໍ່ໃນໄລຍະທີສອງ. ໄລຍະນີ້ໄປຕິດຕາມທີ່ນາຍົກລັດຖະມົນຕີຕິດຕາມ ແລະ ຊຸກຍູ້ການສ້າງບ້ານໃຫຍ່ຈຸດສຸມພັດທະນາຜາສັງ ເມືອງເຟືອງ ແຂວງວຽງຈັນ ໃຫ້ເປັນບ້ານໃຫຍ່ຕົວເມືອງໃນຊົນນະບົດ. ໃນຕອນເຊົ້າຂອງມື້ວັນທີ 18 ມິຖຸນາ 2025 ນີ້, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມດ້ວຍຄະນະ ໄດ້ເດີນທາງເຖິງເມືອງເຟືອງ ແຂວງວຽງຈັນ ໂດຍໄດ້ຮັບການຕ້ອນຮັບຈາກທ່ານ ຄຳພັນ ສິດທິດຳພາ ເຈົ້າແຂວງແຂວງວຽງຈັນ, ມີເຈົ້າເມືອງເມືອງເຟືອງ ແລະ ບັນດາຂະແໜງການທີ່ກ່ຽວຂ້ອງຕ່າງໆ ພາຍໃນເມືອງ, ແຂວງ ເຂົ້າຮ່ວມ. ໃນໂອກາດດັ່ງກ່າວນີ້, ທ່ານນາຍົກລັດຖະມົນຕີ ພ້ອມດ້ວຍຄະນະ ກໍໄດ້ເດີນທາງໄປຕິດຕາມ ແລະ ຊຸກຍູ້ການສ້າງບ້ານໃຫຍ່ຈຸດສຸມພັດທະນາຜາສັງ ແລະ ໄດ້ຮັບຟັງການລາຍງານຈາກທ່ານ ອາດ ວິໄລພົນ ຄະນະປະຈຳພັກເມືອງ ຜູ້ຊີ້ນຳຈຸດສຸມຜາສັງ. ບ້ານໃຫຍ່ຈຸດສຸມພັດທະນາຜາສັງ ເມືອງເຟືອງ ແມ່ນໜຶ່ງໃນຈຸດສຸມພັດທະນາຂອງແຂວງວຽງຈັນ, ຕັ້ງຢູ່ຫ່າງຈາກທາງເທດສະບານຂອງເມືອງເຟືອງໄປທາງທິດໃຕ້ 36 ກິໂລແມັດ, ລຽບຕາມເສັ້ນທາງຫຼວງເລກທີ 4501 ຂອງແຂວງ, ປະກອບມີ 10 ບ້ານທີ່ຂຶ້ນກັບ, ມີ 156 ໜ່ວຍສາມັກຄີ, ມີໜ່ວຍພັກຮາກຖານບ້ານທີ່ຂຶ້ນກັບຄະນະພັກຮາກຖານຈຸດສຸມຜາສັງ ທັງໝົດ 10 ໜ່ວຍພັກ, ມີ 2415 ຄອບຄົວ, ມີພົນລະເມືອງ 14,200 ກວ່າຄົນ, ຍິງ 700 ກວ່າຄົນ, ປະກອບມີຫ້າຊົນເຜົ່າຄື ເຜົ່າລາວ, ເຜົ່າໄຕ, ເຜົ່າກຶມຸ, ເຜົ່າມົ້ງ ແລະ ເຜົ່າອີວມຽນ. ມີຄອບຄົວພົ້ນທຸກ 2140 ຄອບຄົວ, ເທົ່າກັບ 88.61 ສ່ວນຮ້ອຍ. ແລະ ຄອບຄົວທີ່ທຸກຍາກ 275 ຄອບຄົວ ເທົ່າກັບ 11.39 ສ່ວນຮ້ອຍ, ມີຄອບຄົວພັດທະນາ 2092 ຄອບຄົວ ເທົ່າກັບ 86.64 ສ່ວນຮ້ອຍ, ຄອບຄົວທີ່ບໍ່ທັນພັດທະນາ 323 ຄອບຄົວ ເທົ່າກັບ 13.36 ສ່ວນຮ້ອຍ. ຈຸດສຸມພັດທະນາຜາສັງມີທ່າແຮງຫຼາຍດ້ານ ຄືມີເສັ້ນທາງຂອງແຂວງເລກທີ 4501 ຜ່ານໃຈກາງ ເປັນເຂດຊຸມຊົນໜາແໜ້ນ ເໝາະສົມກັບການຄ້າຂາຍ ແລະ ການບໍລິການ. ປະຊາຊົນມີມູນເຊື້ອດຸໝັ່ນໃນການຜະລິດກະສິກຳ, ປູກຝັງລ້ຽງສັດ, ມີເນື້ອທີ່ກວ້າງຂວາງ ແລະ ຮາບພຽງ, ເໝາະສົມກັບການປູກຝັງ, ການລ້ຽງສັດ ແລະ ພືດອຸດສາຫະກຳອື່ນໆ. ບ້ານໃຫຍ່ຈຸດສຸມພັດທະນາຜາສັງມີເນື້ອທີ່ທັງໝົດແມ່ນ 34.8 ພັນກວ່າເຮັກຕາ, ໃນນັ້ນເນື້ອທີ່ປູກເຂົ້ານາປີ 1980 ເຮັກຕາ, ຜົນຜະລິດໄດ້ທັງໝົດແມ່ນ 8919 ໂຕນ, ສະເລ່ຍສະມັດຕະພາບຜະລິດເຂົ້າໄດ້ 4.5 ໂຕນຕໍ່ເຮັກຕາ, ເນື້ອທີ່ນາແຊງມີ 38 ເຮັກຕາ, ຜົນຜະລິດແມ່ນໄດ້ 152 ໂຕນ, ສະມັດຕະພາບ 4 ໂຕນຕໍ່ເຮັກຕາ, ເນື້ອທີ່ໄຮ່ໝູນວຽນມີ 1260 ເຮັກຕາ, ຜົນຜະລິດໄດ້ 4810 ໂຕນ, ສະມັດຕະພາບ 3.8 ໂຕນຕໍ່ເຮັກຕາ, ລວມໄປເຖິງຜົນຜະລິດມີທັງໝົດແມ່ນເກືອບ 13,730 ໂຕນ, ສະເລ່ຍເຂົ້າເປືອກໃສ່ຫົວຄົນໄດ້ 962 ກິໂລຕໍ່ຄົນຕໍ່ປີ, ຄິດເປັນມູນຄ່າເງິນແມ່ນໄດ້ 122 ຕື້ກວ່າກີບ. ຈຸດສຸມພັດທະນາຜາສັງ ປະກາດເປັນບ້ານພັດທະນາຄັ້ງວັນທີ 16 ພະຈິກ 2023 ແລະ ໄດ້ປະກາດຮັບຮອງເອົາຈຸດສຸມຜາສັງເມືອງເຟືອງເປັນຕົວເມືອງໃນຊົນນະບົດ ແລະ ເປັນທາງການແມ່ນຄັ້ງວັນທີ 5 ມັງກອນ 2024 ທີ່ຜ່ານມາ. ພາຍຫຼັງທີ່ປະກາດເປັນຕົວເມືອງນ້ອຍແລ້ວ ກໍມີຜົນດີຫຼາຍດ້ານ, ເປັນຕົ້ນກໍແມ່ນລະບົບການເມືອງຂັ້ນບ້ານມີຄວາມເຂັ້ມແຂງຮອບດ້ານ, ສາມາດນຳພາຊີ້ນຳປະຊາຊົນໃຫ້ມີແນວຄິດອຸ່ນອຽນທຸ່ນທ່ຽງ, ເຊື່ອໝັ້ນຕໍ່ການນຳພາຂອງພັກລັດ, ເປັນເຈົ້າການໃນການປະຕິບັດແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ວຽກງານເສດຖະກິດ ເຫັນວ່າຊີວິດການເປັນຢູ່ຂອງປະຊາຊົນກໍມີການພັດທະນາທີ່ດີຂຶ້ນ, ປະຊາຊົນສຸມໃສ່ການປູກ, ການລ້ຽງເປັນຕົ້ນຕໍ ແລະ ຄ້າຂາຍເປັນສຳຮອງ, ເຊິ່ງສາມາດສ້າງລາຍຮັບສະເລ່ຍໄດ້ 13 ລ້ານກີບຕໍ່ຄົນຕໍ່ປີ, ຕິດພັນກັບການສ້າງຄອບຄົວໄດ້ຫຼາຍດ້ານ ເຊັ່ນ ການລ້ຽງສັດປີກ ແລະ ສັດໃຫຍ່. ພື້ນຖານໂຄງລ່າງຈຳນວນໜຶ່ງກໍໄດ້ຮັບການປັບປຸງທີ່ດີຂຶ້ນ ເຊັ່ນ ທາງຮ່ອມໃນແຕ່ລະເສັ້ນແມ່ນໄດ້ຮັບການປັບປຸງ, ນ້ຳສະອາດໄດ້ມີການຂະຫຍາຍເພີ່ມຕື່ມ, ສຸກສາລາກໍໄດ້ຮັບການປັບປຸງ, ລວມໄປເຖິງເຮືອນຊານບ້ານຊ່ອງຂອງປະຊາຊົນກໍໄດ້ຮັບການພັດທະນາທີ່ດີຂຶ້ນ. ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບກໍມີຄວາມເຂັ້ມແຂງ, ປາກົດການຫຍໍ້ທໍ້ຫຼຸດໜ້ອຍຖອຍລົງ. ພ້ອມທັງໄດ້ຮັບຟັງການລາຍງານ, ທ່ານນາຍົກລັດຖະມົນຕີກໍໄດ້ສະແດງຄວາມຊົມເຊີຍຕໍ່ກັບຜົນງານທີ່ຜ່ານມາ, ເຊິ່ງເປັນຜົນງານການນຳພາຊີ້ນຳຂອງທາງອົງຄະນະພັກເມືອງ, ເວົ້າລວມ, ເວົ້າສະເພາະກໍແມ່ນອົງຄະນະພັກແຂວງ ແລະ ສູນກາງ. ພ້ອມກັນນີ້ທ່ານກໍຍັງໄດ້ຍົກໃຫ້ເຫັນເຖິງສະພາບການຢູ່ພາຍໃນປະເທດ, ພາກພື້ນ ແລະ ສາກົນ, ບັນດາຜົນງານທີ່ຄະນະລັດຖະບານສາມາດຍາດມາໄດ້ໃນໄລຍະທີ່ຜ່ານມາ, ໄດ້ໃຫ້ທິດຊີ້ນຳອຳນາດການປົກຄອງ ແລະ ປະຊາຊົນພາຍໃນບ້ານໃຫຍ່ຈຸດສຸມພັດທະນາຜາສັງ, ເຊິ່ງທ່ານໄດ້ເນັ້ນບາງບັນຫາດັ່ງນີ້: ໃຫ້ປະຊາຊົນເປັນເຈົ້າການໃນການປົກປັກຮັກສາ ແລະ ພັດທະນາບ້ານຊ່ອງຂອງຕົນ ໃຫ້ມີຊີວິດການເປັນຢູ່ທີ່ນັບມື້ນັບດີຂຶ້ນເປັນກ້າວໆ, ຮັກສາໄດ້ຄວາມສະຫງົບປອດໄພ, ສືບຕໍ່ເຕົ້າໂຮມຄວາມສາມັກຄີບັນດາເຜົ່າໃຫ້ມີຄວາມປຶກແຜ່ນແໜ້ນໜາ, ປັບປຸງກົງຈັກການຈັດຕັ້ງຂອງບ້ານ ແລະ ຕາມທິດສາມສ້າງ ເພື່ອເຮັດໃຫ້ການເຄື່ອນໄຫວວຽກງານນັ້ນມີຄວາມເຂັ້ມແຂງ, ເປັນເຈົ້າການໃນການຕິດຕາມ ແລະ ສະກັດກັ້ນພະຍາດຕາມລະດູການ, ສືບຕໍ່ໃຫ້ມີສິນຄ້າຕາມທ່າແຮງຂອງທ້ອງຖິ່ນ ແລະ ບັນຫາອື່ນໆ. ຫ້ອງວ່າການສູນກາງພັກໄດ້ຈັດພິທີມອບຮັບໜ້າທີ່ຫົວໜ້າຫ້ອງວ່າການສູນກາງພັກລະຫວ່າງຜູ້ເກົ່າ ແລະ ຜູ້ໃໝ່. ຫ້ອງວ່າການສູນກາງພັກໄດ້ຈັດພິທີມອບຮັບໜ້າທີ່ຫົວໜ້າຫ້ອງວ່າການສູນກາງພັກ ລະຫວ່າງສະຫາຍ ທອງສະລິດ ມັງໜໍ່ເມກ ເລຂາທິການສູນກາງພັກ, ຫົວໜ້າຫ້ອງວ່າການສູນກາງພັກຜູ້ເກົ່າ ແລະ ສະຫາຍ ເພັດ ພົມພິພັກ ກຳມະການສູນກາງພັກ ເປັນເລຂາຄະນະບໍລິຫານງານພັກ, ຫົວໜ້າຫ້ອງວ່າການສູນກາງພັກຜູ້ໃໝ່, ເຊິ່ງຈັດຂຶ້ນໃນຕອນບ່າຍຂອງວັນທີ 18 ມິຖຸນາ 2025 ໂດຍໃຫ້ກຽດເຂົ້າຮ່ວມຂອງສະຫາຍ ບຸນທອງ ຈິດມະນີ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດ, ມີບັນດາສະຫາຍການນຳຂັ້ນສູງອ້ອມຂ້າງສູນກາງພັກ ແລະ ຄະນະພັກ, ແລະ ພະນັກງານຫຼັກແຫຼ່ງ. ໂອກາດດັ່ງກ່າວ, ສະຫາຍ ບຸນທອງ ຈິດມະນີ ຕາງໜ້າໃຫ້ກົມການເມືອງສູນກາງພັກ ໄດ້ໃຫ້ກຽດມີຄຳເຫັນໂອ້ລົມ, ໂດຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານອັນພົ້ນເດັ່ນໃນການຊີ້ນຳນຳພາວຽກງານຫ້ອງວ່າການສູນກາງພັກໃນຕະຫຼອດໄລຍະຜ່ານມາ ແລະ ຮຽກຮ້ອງມາຍັງບັນດາສະຫາຍການນຳ, ສະມາຊິກພັກ ແລະ ພະນັກງານພາຍໃນຫ້ອງວ່າການສູນກາງພັກ ໃຫ້ເຂົ້າໃຈຢ່າງຈະແຈ້ງເລິກເຊິ່ງວ່າ ການຍົກຍ້າຍ ແລະ ແຕ່ງຕັ້ງພະນັກງານການນຳຄັ້ງນີ້ ແມ່ນຄວາມຈຳເປັນຂອງໜ້າທີ່ວຽກງານ, ແນໃສ່ປັບປຸງການຈັດຕັ້ງ ແລະ ບຸກຄະລາກອນໃນແຕ່ລະໄລຍະໃຫ້ເຂັ້ມແຂງ, ໜັກແໜ້ນ ແລະ ຕອບສະໜອງຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງຂອງພັກ. ສະມາຊິກພັກ, ພະນັກງານສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ ໄດ້ເຊື່ອມຊຶມ ແລະ ຜັນຂະຫຍາຍຜົນສຳເລັດກອງປະຊຸມຄົບຄະນະຄັ້ງທີ 10 ຂອງຄະນະບໍລິຫານງານສູນກາງພັກສະໄໝທີ 11. ໃນການເຜີຍແຜ່ຄັ້ງນີ້, ສະຫາຍ ກອງແກ້ວ ໄຊສົງຄາມ ກຳມະການສູນກາງພັກ, ເລຂາຄະນະພັກ, ປະທານສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ ໄດ້ຍົກໃຫ້ເຫັນໝາກຜົນຂອງກອງປະຊຸມ ກໍຄືເນື້ອໃນມະຕິກອງປະຊຸມຄົບຄະນະຄັ້ງທີ 10 ຂອງຄະນະບໍລິຫານງານສູນກາງພັກສະໄໝທີ 11, ບັນດາເນື້ອໃນສຳຄັນ, ຜົນສຳເລັດ, ບົດຮຽນໃນການຊີ້ນຳນຳພາຂອງສູນກາງພັກ, ພ້ອມທັງຍົກໃຫ້ເຫັນທິດທາງ ແລະ ຄາດໝາຍໃຫຍ່ໃນຕໍ່ໜ້າ ເພື່ອສືບຕໍ່ຮັບປະກັນໃຫ້ປະເທດຊາດມີຄວາມສະຖຽນລະພາບທາງດ້ານການເມືອງ ແລະ ມີຄວາມໝັ້ນຄົງຢ່າງໜັກແໜ້ນ, ສູ້ຊົນຈັດຕັ້ງປະຕິບັດບັນດາຄາດໝາຍຂອງມະຕິຂອງແຜນການໃຫ້ບັນລຸຜົນ, ສ້າງພື້ນຖານ ແລະ ທ່ວງທ່າໃໝ່ໃນການນຳພາປະເທດຊາດຫຼຸດພົ້ນຈາກສະຖານະພາບດ້ອຍພັດທະນາ, ຍົກສູງບົດບາດນຳພາ ແລະ ລັກສະນະນຳໜ້າຂອງພັກ ເພື່ອຍູ້ແຮງການຜັນຂະຫຍາຍແນວທາງປ່ຽນແປງໃໝ່ສູ່ລວງເລິກ, ສ້າງການຫັນປ່ຽນໃໝ່ທີ່ແຂງແຮງ, ເລິກເຊິ່ງ ແລະ ຮອບດ້ານໃຫ້ເປັນຮູບປະທຳ. ພ້ອມທັງໄດ້ເນັ້ນໜັກໃຫ້ສະມາຊິກພັກ, ພະນັກງານ ຈົ່ງພ້ອມນຳເອົາເນື້ອໃນຈິດໃຈສຳຄັນຂອງບັນດາມະຕິ, ຄຳແນະນຳດັ່ງກ່າວໄປຜັນຂະຫຍາຍເຂົ້າໃນການປະຕິບັດໜ້າທີ່ວຽກງານຕົວຈິງໃຫ້ມີປະສິດທິພາບ ແລະ ປະສິດທິຜົນສູງຂຶ້ນເລື້ອຍໆ. ທ່ານຜູ້ຊົມ, ສຳລັບມື້ທີ 8 ຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ເປັນວາລະທີ່ຜູ້ແທນກອງປະຊຸມໄດ້ພິຈາລະນາຮ່າງກົດໝາຍວ່າດ້ວຍສາມັນສຶກສາ, ເຊິ່ງເປັນກົດໝາຍສ້າງໃໝ່ ໂດຍການສະເໜີຂອງກະຊວງສຶກສາທິການ ແລະ ກິລາ. ວັນທີ 18 ມິຖຸນາ 2025 ເປັນມື້ທີ 8 ຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ດຳເນີນພາຍໃຕ້ການເປັນປະທານຂອງທ່ານ ຄຳໃບ ດຳລັດ ຮອງປະທານສະພາແຫ່ງຊາດ. ໃນກອງປະຊຸມໄດ້ພິຈາລະນາກົດໝາຍທີ່ສ້າງຂຶ້ນໃໝ່ ຄື ຮ່າງກົດໝາຍວ່າດ້ວຍສາມັນສຶກສາ ສະເໜີໂດຍທ່ານ ສຳລານ ພັນຄະວົງ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ເຊິ່ງທ່ານໄດ້ຍົກໃຫ້ເຫັນເຫດຜົນ, ຄວາມຈຳເປັນ ແລະ ຄາດຄະເນຜົນໄດ້ຮັບຂອງການສ້າງຮ່າງກົດໝາຍວ່າດ້ວຍສາມັນສຶກສາ, ເຊິ່ງການສ້າງຮ່າງກົດໝາຍສະບັບນີ້ກໍເພື່ອຮັບປະກັນໃຫ້ແກ່ການຄຸ້ມຄອງ, ຕິດຕາມ, ກວດກາວຽກງານສາມັນສຶກສາໃຫ້ໄດ້ມາດຕະຖານ, ມີຄຸນນະພາບ, ມີຄວາມຍືນຍົງ, ແນໃສ່ພັດທະນານັກຮຽນສາມັນສຶກສາທາງດ້ານຮ່າງກາຍ, ມັນສະໝອງ, ມີສຸຂະພາບ, ມີພະລານາໄມ, ເປັນພົນລະເມືອງທີ່ດີ, ມີຄຸນສົມບັດ, ມີຄວາມຮູ້, ຄວາມສາມາດ, ມີພື້ນຖານຄວາມຮູ້ທີ່ໜັກແໜ້ນໃຫ້ແກ່ການຮຽນວິຊາຊີບ, ຮູ້ນຳໃຊ້ເຕັກໂນໂລຊີທີ່ທັນສະໄໝ, ຮູ້ປົກປັກຮັກສາ, ເສີມຂະຫຍາຍວິທະຍາສາດ ແລະ ຮີດຄອງປະເພນີຂອງຊາດ, ຂອງຖິ່ນ. ນະໂຍບາຍຕໍ່ຜູ້ຮຽນຍັງຕ່ຳ ເປັນສາເຫດທີ່ຈຳເປັນຕ້ອງໄດ້ສ້າງຮ່າງກົດໝາຍ ໂດຍຜັນຂະຫຍາຍຈາກກົດໝາຍວ່າດ້ວຍການສຶກສາເປັນຕົ້ນ ອື່ນໆ ເພື່ອສົ່ງເສີມວຽກງານສາມັນສຶກສາໃຫ້ເປັນບ່ອນອີງແກ່ຜູ້ບໍລິຫານການສຶກສາ, ຄູ ແລະ ນັກຮຽນສຶກສາ ເອກະຊົນ ໄດ້ປະຕິບັດກັນໃນຂອບເຂດ. ຮ່າງກົດໝາຍວ່າດ້ວຍສາມັນສຶກສາສະບັບສ້າງໃໝ່ປະກອບດ້ວຍ 14 ພາກ 15 ໝວດ ແລະ 102 ມາດຕາ. ເນື້ອໃນຂອງກົດໝາຍໄດ້ກຳນົດຫຼັກການ, ລະບຽບການ ແລະ ມາດຕະການກ່ຽວກັບການຄຸ້ມຄອງວຽກງານສາມັນສຶກສາໃຫ້ສອດຄ່ອງກັບແນວທາງນະໂຍບາຍ, ລັດຖະທຳມະນູນ, ກົດໝາຍ ແລະ ນິຕິກຳໃຕ້ກົດໝາຍ, ແຜນຍຸດທະສາດການພັດທະນາຊັບພະຍາກອນມະນຸດແຫ່ງຊາດ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ, ຫຼຸດຜ່ອນອັດຕາການປະລະຂອງຜູ້ຮຽນ, ເພີ່ມຄວາມຮັບຜິດຊອບຂອງພໍ່ແມ່ ຫຼື ຜູ້ປົກຄອງ, ຊຸມຊົນ ແລະ ສັງຄົມ ໃນການສົ່ງເສີມລູກຫຼານໃນເກນອາຍຸໃຫ້ເຂົ້າຮຽນ, ໂດຍສະເພາະແມ່ນການສຶກສາພາກບັງຄັບ, ຊຸກຍູ້ສົ່ງເສີມການລົງທຶນທາງພາກລັດ ແລະ ເອກະຊົນ ເຂົ້າໃສ່ວຽກງານສາມັນສຶກສາໃຫ້ຫຼາຍຂຶ້ນ, ເຊິ່ງມີສະມາຊິກສະພາແຫ່ງຊາດຫຼາຍທ່ານໄດ້ປະກອບຄຳຄິດຄຳເຫັນແລກປ່ຽນ ແລະ ສະເໜີແນະຕໍ່ຄະນະຮັບຜິດຊອບຮ່າງກົດໝາຍສະບັບນີ້ຢ່າງກົງໄປກົງມາ ແລະ ຫຼາກຫຼາຍທັດສະນະ, ແຕ່ມີຈຸດປະສົງໄປໃນທິດທາງດຽວກັນ ຄື ເພື່ອເຮັດໃຫ້ການຄຸ້ມຄອງບໍລິຫານວຽກງານການສຶກສາມີຄວາມເປັນເອກະພາບ, ມີປະສິດທິພາບ ແລະ ປະສິດທິຜົນ, ເຮັດໃຫ້ໂຄງສ້າງບັນດາພາກ, ໝວດ ແລະ ມາດຕາຂອງຮ່າງກົດໝາຍມີເນື້ອໃນຄົບຖ້ວນ, ຮັດກຸມ, ເປັນບ່ອນອີງໃຫ້ແກ່ການຈັດຕັ້ງປະຕິບັດຖືກຕາມສະພາບຕົວຈິງ, ມີປະສິດທິພາບ, ປະສິດທິຜົນ. ຂ້າພະເຈົ້າແລກປ່ຽນມາດຕາທີ 1 ມາດຕາ 2 ເປັນນິຍາມສາມັນສຶກສາ ຖືວ່າເນື້ອໃນຂຽນຢູ່ໃນຮ່າງກົດໝາຍນີ້ກໍຈະແຈ້ງ ແລະກໍເຂົ້າໃຈດີແລ້ວເນາະ, ແຕ່ຂ້າພະເຈົ້າຢາກໃຫ້ຈະແຈ້ງ ແລະເຂົ້າໃຈງ່າຍຕື່ມ. ຂ້າພະເຈົ້າຢາກເອົາປະເພດ ຫຼືວ່າເນື້ອໃນຂອງມາດຕາ 19 ເຂົ້າມາໃສ່. ສົມມຸດວ່າເນາະ ອັນນີ້ຖ້າວ່າເອົາເນາະ ສາມັນສຶກສາແມ່ນການຮຽນການສອນຄວາມຮູ້ຖານແຕ່ຊັ້ນປະຖົມ, ມັດທະຍົມຕົ້ນ, ມັດທະຍົມປາຍເນາະ, ມັດທະຍົມສົມບູນ ແລະ ໂຮງຮຽນສາມັນ ແລະ ໂຮງຮຽນສາມັນວິຊາຊີບ. ຈາກນັ້ນຈຶ່ງຕໍ່ໄປໂດຍມີຈຸດປະສົງພັດທະນາຕໍ່ໆໄປຈົນສຸດເນື້ອໃນ ແລ້ວຄ່ອຍປັບປຸງບັນດາຂໍ້ ຄິດວ່າຈະເຂົ້າໃຈງ່າຍຕື່ມ. ຂ້າພະເຈົ້າ ພັນເອກ ນິສິດາ ບລືມົວ ສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 5 ແຂວງບໍ່ແກ້ວ ຂໍອະນຸຍາດທ່ານປະທານ ມີບາງຄຳເຫັນເພື່ອແລກປ່ຽນຕໍ່ການຮ່າງກົດໝາຍວ່າດ້ວຍສາມັນສຶກສາສະບັບສ້າງໃໝ່. ມາດຕາ 83 ຄ່າບໍລິການ ແລະ ຄ່າຮຽນນີ້ ຢູ່ໃນນີ້ນີ້ ຢູ່ໃນວັກທີ່ວ່າ ພາຍໃຕ້ການຄຸ້ມຄອງຂອງລັດນີ້ນະ ອັນນີ້ຢາກໃຫ້ຂຽນວ່າຢ່າງຮັດກຸມໃສ່ຕື່ມເນາະ ແລະກໍຕ້ອງແຈ້ງຄ່າບໍລິການຕໍ່ໆໄປເນາະ. ແລະຢູ່ນີ້ນີ້ຢາກສະເໜີໃນນີ້ນຳຄະນະຮັບຜິດຊອບວ່າ ການຄຸ້ມຄອງຂອງລັດນີ້ນະ ທີ່ຜ່ານມານີ້ເຫັນວ່າ ກໍຍັງເຮັດບໍ່ທັນໄດ້ດີຫັ້ນແຫຼະເນາະ ສະແດງອອກນະ ຄ່າບໍລິການການຮຽນຂອງໂຮງຮຽນນີ້ນະ ຂອງເອກະຊົນນີ້ ຍັງເກັບຄ່າຮຽນນີ້ຍັງແພງເນາະ. ຜູ້ມີເງິນຊິກໍຊິບໍ່ແພງແຫຼະເນາະ ແຕ່ວ່າຜູ້ທຸກຊິແພງເດ້ເນາະ. ບັນດາໂຮງຮຽນເອກະຊົນນີ້ຖືວ່າແພງຫຼາຍເດ້. ຖ້າວ່າເຮັດແນວນີ້ນີ້ ແມ່ນພວກເຮົາຈະບໍ່ມີໂອກາດເງື່ອນໄຂພັດທະນາເລື່ອງຊັບພະຍາກອນມະນຸດເຕັມຮູບແບບເນາະ ຫຼືວ່າໃຫ້ມັນສົມບູນແບບນີ້ນະ. ອັນແລະ ຢາກໃຫ້ສະເໜີໃຫ້ອົງການກ່ຽວຂ້ອງນີ້ພິຈາລະນາຄືນ. ຮ່າງກົດໝາຍວ່າດ້ວຍສາມັນສຶກສາສະບັບນີ້ ຖ້າໄດ້ຮັບການປະກາດໃຊ້ ຈະເປັນບ່ອນອີງໃຫ້ຂະແໜງການສຶກສາທິການ ແລະ ກິລາ ໃນການສ້າງນະໂຍບາຍ, ແຜນຍຸດທະສາດ, ແຜນງານ, ແຜນການ, ໂຄງການ ແລະ ບັນດານິຕິກຳຕ່າງໆ ໃນການຄຸ້ມຄອງ ແລະ ຈັດຕັ້ງປະຕິບັດວຽກງານສາມັນສຶກສາໃຫ້ມີປະສິດທິພາບ ແລະ ປະສິດທິຜົນສູງຂຶ້ນ, ຮັບປະກັນໃຫ້ພົນລະເມືອງລາວເຂົ້າເຖິງການສຶກສາສາມັນສຶກສາທີ່ມີຄຸນນະພາບທຽບເທົ່າກັບພາກພື້ນ ແລະ ສາກົນ, ຍົກສູງຄວາມເຊື່ອໝັ້ນໃຫ້ແກ່ຊຸມຊົນ, ສັງຄົມ, ຄູ່ຮ່ວມພັດທະນາ ແລະ ອົງການຈັດຕັ້ງທັງພາຍໃນ ແລະ ຕ່າງປະເທດ ເຫັນໄດ້ເຖິງຄວາມສຳຄັນຂອງວຽກງານສາມັນສຶກສາ, ທັງຊຸກຍູ້ ແລະ ສົ່ງເສີມການລົງທຶນໃສ່ວຽກງານສາມັນສຶກສາໃຫ້ຫຼາຍຂຶ້ນ, ເພີ່ມທະວີຄວາມຮັບຜິດຊອບ, ຍົກສູງຄວາມຮູ້, ຄວາມເຂົ້າໃຈ ແລະ ເປັນເຈົ້າການໃນການປະຕິບັດສິດ, ໜ້າທີ່ ແລະ ພັນທະຂອງພົນລະເມືອງທຸກຄົນໃນ ສປປ ລາວ ເພື່ອປະກອບສ່ວນດ້ານທຶນຮອນ, ແຮງງານ ແລະ ວັດຖຸອຸປະກອນເຂົ້າໃນວຽກງານສາມັນສຶກສາຢ່າງຕັ້ງໜ້າ. ຕໍ່ການພິຈາລະນາຮ່າງກົດໝາຍວ່າດ້ວຍສາມັນສຶກສາໃນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ສະມາຊິກສະພາແຫ່ງຊາດແມ່ນໄດ້ສະເໜີໃຫ້ຂະແໜງສຶກສາມີຄວາມລະອຽດໃນການກຳນົດຂອບເຂດວິຊາຮຽນ ໂດຍໃຫ້ພຶດຕິກຳສອດຄ່ອງກັບຫ້າຫຼັກມູນສາມລັກສະນະ. ໃນການພິຈາລະນາຮ່າງກົດໝາຍວ່າດ້ວຍສາມັນສຶກສາ, ທ່ານ ຄຳແສນ ສີສະວົງ ສະມາຊິກສະພາແຫ່ງຊາດເຂດ 9 ແຂວງຊຽງຂວາງ ໄດ້ມີຄຳເຫັນສະເໜີຕໍ່ຄະນະຮັບຜິດຊອບສ້າງກົດໝາຍ ເປັນຕົ້ນແມ່ນໃຫ້ມີຄວາມລະອຽດໃນການກຳນົດຂອບເຂດວິຊາຮຽນເປັນຫຼັກການຕາມຫ້າຫຼັກມູນສາມລັກສະນະ, ເພາະໄລຍະຜ່ານມາເຫັນວ່າການສຶກສາສາຍສາມັນສຶກສາຢູ່ປະເທດເຮົາສຸມໃສ່ຄຸນນະພາບການຮຽນເປັນຫຼັກ, ເລັງໃສ່ປັນຍາສຶກສາຫຼາຍເກີນໄປ, ແຕ່ການຜັນຂະຫຍາຍຕາມຫ້າຫຼັກມູນຍັງເປັນການທ່ອງຂຶ້ນໃຈ, ບໍ່ມີຕົວຊີ້ວັດ ແລະ ບໍ່ສອດຄ່ອງກັບພຶດຕິກຳຕົວຈິງໄດ້ເທົ່າທີ່ຄວນ. ຄັນຊັ້ນແລ້ວເຮົາຈັດການຮຽນການສອນນີ້ ບາງເທື່ອເຮົາໄປເລັງໃສ່ປັນຍາສຶກສາຫຼາຍໂພດ. ເອົາປຶ້ມ ຢາກໃຫ້ລູກນີ້ເກັ່ງ ບວກເລກຄູນຫານໃຫ້ມັນເກັ່ງ ອ່ານໄດ້ຂຽນເປັນຕັ້ງແຕ່ ປ.1 ປ.2 ມັນເກັ່ງແລ້ວວ່າເກັ່ງ ບັດພຶດຕິກຳອື່ນລະບໍ່ໄດ້. ຕົວຢ່າງວ່າ ຄັນຊັ້ນລະຢາກໃຫ້ຈັດຄັກແນ່ວ່າ ປະຖົມນີ້ຄວນຈະເລັງໃສ່ເລື່ອງຄຸນສົມບັດສຶກສາ ແລະ ແຮງງານສຶກສາ ແລະ ກິລາສຶກສາ ສິລະປະສຶກສາ ສ້າງໃຫ້ມີຫົວຄິດປະດິດ ສ້າງມີສຸຂະພາບເຂັ້ມແຂງ. ມັດທະຍົມຕົ້ນຜ່ອນຂຶ້ນມາ ເອົາຫຼັກການປັນຍາສຶກສາເຂົ້າໄປຫຼາຍ ໝາຍຄວາມມີອັດຕາສ່ວນຂອງມັນ. ຖ້າເຮົາຢາກປະຕິບັດວ່າ ດຽວນີ້ທຸກໂຮງຮຽນຢາກເລັງໃສ່ແຕ່ປັນຍາສຶກສາ ອັດ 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 ອັດຂອງພວກເຂົາ ສຸດທ້າຍລູກນີ້ຢາກຕື່ນຍາມໃດກໍຕື່ນ ຢາກນອນຍາມໃດກໍນອນ. ນີ້ ອັນນີ້ໝາຍຄວາມວ່າເຮົາຕ້ອງໄດ້ເລັງໃສ່ບັນຫາທີ່ມັນເກີດຂຶ້ນຕົວຈິງ ແລະ ການປະເມີນສຳຄັນທີ່ສຸດອີກອັນໜຶ່ງ ແມ່ນເຂົາປະເມີນເບິ່ງພຶດຕິກຳຂອງນັກຮຽນນັ້ນແຫຼະ. ດຸໝັ່ນ ຄັນ ບົ່ມເພາະນິໄສໃຫ້ມັນດຸໝັ່ນ ປະຢັດມັດທະຍັດ ຄືພວກເຮົາວ່ານີ້ນະ ຕັ້ງແຕ່ເດັກແລ້ວ ປະລິນຍາໂທ ປະລິນຍາເອກ ຫຼືວ່າປະລິນຍາຕີຫັ້ນ ມັນເປັນອັນຢູ່ປາຍມັນໄດ້ໂລດ. ເພາະວ່າຄວາມອົງປະກອບຂອງຄວາມຮູ້ນີ້ ຢ່າລືມທີ່ເຮົາໄດ້ເຄີຍເວົ້າກັນມາວ່າ ຄວາມຮູ້ ຄວາມສາມາດ ຄຸນສົມບັດ ມັນສຳຄັນແທ້ໆເດ້ ບັນດາທ່ານ. ພ້ອມນີ້ ທ່ານນາງ ວາລີ ເວດສະພົງ ສະມາຊິກສະພາແຫ່ງຊາດເຂດ 1 ນະຄອນຫຼວງວຽງຈັນ ຍັງໄດ້ສະເໜີຄະນະຮັບຜິດຊອບຮ່າງກົດໝາຍ ໃຫ້ແຕ່ລະໂຮງຮຽນຄວນກຳນົດຍຸດທະສາດຫັນເປັນດິຈິຕອນ ແລະ ຫັນມາຮ່ວມມືກັບໂຮງຮຽນພາກເອກະຊົນໃຫ້ຫຼາຍຂຶ້ນ, ເພາະຜ່ານມາຈະເຫັນວ່າໂຮງຮຽນຂອງລັດຈຳນວນບໍ່ໜ້ອຍເລີ່ມປິດລົງ, ແຕ່ໃນຂະນະດຽວກັນ ໂຮງຮຽນພາກເອກະຊົນພັດເພີ່ມຂຶ້ນ ແລະ ໄດ້ຄຸນນະພາບກວ່າ, ເຊິ່ງໄດ້ສົ່ງຜົນກະທົບຕໍ່ຜູ້ປົກຄອງທີ່ມີລາຍໄດ້ໜ້ອຍ ທີ່ຕ້ອງໄດ້ສົ່ງລູກຫຼານໄປໂຮງຮຽນ. ສະນັ້ນ ວິທີແກ້ນີ້ ຂ້າພະເຈົ້າຄິດວ່າ ສະຖານສຶກສາຂອງລັດປັດຈຸບັນນີ້ນະ ບໍ່ວ່າຕຶກອາຄານຕ່າງໆ ດິນດອນຕອນຫຍ້າ ອາດຈະເຮັດ PPP ກໍໄດ້ ຮ່ວມກັບເອກະຊົນ. ເພື່ອຫຍັງ? ເພື່ອເອົາລາຍຮັບໂຕນັ້ນຫັ້ນນະ ມາຊັບຊິໄດໃຫ້ຜູ້ທຸກຍາກໄດ້ເຂົ້າຮຽນ ແລ້ວໃຫ້ເອກະຊົນເປັນຄົນລົງທຶນໃນເລື່ອງຂອງບໍລິຫານ ເລື່ອງຫຼັກສູດ ມີຫຍັງກໍສຸດແລ້ວແຕ່ທີ່ຕ້ອງໄປຕາມຂໍ້ກຳນົດຂອງກະຊວງສຶກສາ. ອັນນັ້ນກໍແມ່ນວິທີແກ້ໜຶ່ງ ແທນທີ່ຊິໃຫ້ປະຖົມເປັນໂຮງຮຽນຮ້າງ ແລ້ວໃຫ້ເຂົາເຈົ້າເອົາໄປສຳປະທານເຮັດແນວອື່ນຫັ້ນນະ. ໂຕນີ້ແມ່ນຂ້າພະເຈົ້າເຫັນວ່າມັນກຳລັງແຜ່ລາມຫຼາຍໃນໂຕນີ້. ອີກດ້ານໜຶ່ງກໍຢາກໃຫ້ສອນເລື່ອງທັກສະນີ້ຫຼາຍໆເນາະ, ໂດຍສະເພາະແມ່ນເຮົາກຳນົດຍຸດທະສາດຫັນເສດຖະກິດເປັນດິຈິຕອນ. ເພາະສະນັ້ນ ການສ້າງບຸກຄະລາກອນ, ການສ້າງຊັບພະຍາກອນມະນຸດ ມັນຕ້ອງເຊື່ອມໂຍງກັນກັບຍຸດທະສາດນະໂຍບາຍຂອງລັດຖະບານກຳນົດ. ຢູ່ໃນນີ້ກໍເວົ້າຢູ່ເນາະວ່າໃຫ້ໄປຕາມແຜນພັດທະນາເສດຖະກິດສັງຄົມ. ແຕ່ຂ້າພະເຈົ້າບໍ່ເຫັນວ່າຍຸດທະສາດການຫັນເປັນດິຈິຕອນນີ້, ເສດຖະກິດເປັນດິຈິຕອນ. ເພາະສະນັ້ນ ມັນກໍໄປສອດຄ່ອງກັບຄຳສະເໜີຂອງຂ້າພະເຈົ້າວ່າ ຄວນກຳນົດໃນກົດໝາຍໂຕນີ້ເນາະ. ພ້ອມນັ້ນ ຍັງມີສະມາຊິກສະພາແຫ່ງຊາດຫຼາຍທ່ານສະເໜີໃຫ້ມີການກຳນົດຈັດສັນທີ່ຕັ້ງຂອງໂຮງຮຽນໃຫ້ຖືກຕ້ອງ, ໂດຍສະເພາະແມ່ນໂຮງຮຽນເອກະຊົນ ເພື່ອບໍ່ໃຫ້ມີຜົນກະທົບຕໍ່ການສັນຈອນ, ຕັ້ງຢູ່ເຂດຊຸມຊົນໜາແໜ້ນ, ເຊິ່ງຈະເປັນຜົນດີໃຫ້ແກ່ນັກຮຽນໃນເຂດນັ້ນໄດ້ຮູ້ຈັກກັນຫຼາຍຂຶ້ນ ແລະ ສ້າງພູມຄຸ້ມກັນໃນໂຕຂອງນັກຮຽນອີກດ້ວຍ.